ສະບາຍດີໝົດທຸກຄົນເນາະ, ມື້ນີ້ມາຢູ່ແຖວຕະຫຼາດໜອງດ່ຽວນີ້ເນາະ. ດຽວເຮົາຊິເຂົ້າມາເບິ່ງບັນຍາກາດທາງດ້ານໃນເນາະ. ເຮົາຊິມາທາງໂຊນຂາຍຊີ້ນເນາະ. ອັນນີ້ເປັນໂຊນຂາຍຊີ້ນເນາະ, ຊີ້ນສົດ ຊີ້ນຕ່ອນນີ້ເນາະ. ເປັນຕອນຊີ້ນງາມໆແບບນີ້ເລີຍເນາະ. ອັນນີ້ເປັນໂຊນຜັກ, ໂຊນຜັກມັນກໍຊິເອົາຫຼາຍໜ້ອຍໜຶ່ງເນາະ, ໂຊນຜັກນີ້ເນາະ. ຕະຫຼາດນີ້ຕັ້ງຢູ່ເມືອງສີໂຄດເນາະ, ຕະຫຼາດຊຸມຊົນ. ນີ້ເປັນນ້ຳຍຳເນາະ. ມີອາຫານທະເລອີກຫຍັງຄົບຊຸດເລີຍເນາະ ຢູ່ນີ້ເນາະ. ມີແຕ່ໂຕບັກໃຫຍ່ໆແບບນີ້ເລີຍເນາະ. ອາຫານທະເລມີແຕ່ໂຕງາມແບບນີ້ ສົດໆເລີຍເນາະ. ມາທາງພີ້ຈະເປັນໂຊນຂາຍປາເນາະ, ໜ້າຈະເປັນປາທຳມະຊາດ. ປານິນນອງຕົວນີ້ເນາະ. ດຽວເຮົາຊິອອກໄປຖ່າຍທາງໂຊນອັນນ່າ ໄປເຮັດອັນນ່າ ບູດເປັນອາຫານອັນສຳເລັດເລີຍເນາະ. ມາທາງດ້ານນອກນີ້ເປັນປະເພດອາຫານສຸກເນາະ, ມີຮ້ານຂາຍເສື້ອຜ້າ, ມີຮ້ານຂາຍໝາກໄມ້. ຄົນກຳລັງເຂົ້າມາເນາະ ຊື້ອາຫານການກິນ. ອັນນີ້ຈະເປັນໂຊນໝາກໄມ້ເນາະ ຕົວນີ້ເນາະ. ຝັ່ງນີ້ຊິເປັນໂຊນອາຫານ ປະເພດອາຫານສຸກເນາະ. ອັນນີ້ຄືຮ້ານລູກຊີ້ນ. ເບິ່ງຄ່າວໆເນາະ. ຕະຫຼາດໜອງໜຽວເນາະ ຕົວນີ້ເນາະ, ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອາກາດຕອນແລງເນາະ. ດຽວຊິໃຫ້ຊູມເບິ່ງທາງດ້ານນອກເນາະ. ມັນບໍ່ໄປ ຕະຫຼາດໃໝ່ໜອງໜຽວເນາະ. ຂອບອົກຂອບໃຈເນາະ, ເຈີກັນຄລິບໃໝ່ເນາະ.